ເຈາະລູກໜັງວິເຄາະບານເຕະທີເດັດສາມຄູ່ ປະຈຳວັນສຸກທີ 23 ເດືອນ 1 ປີ 2026. ເຮົາມາເລີ່ມກັນຄູ່ທີໜຶ່ງໃນສຶກລີກເອິງຂອງຝຣັ່ງເສດ ເຕະໃນເວລາ 2 ໂມງ 00 ຂອງຄືນນີ້. ການພົບກັນລະຫວ່າງໂອແຊຈະເປີດບ້ານຕ້ອນຮັບການມາເຢືອນຂອງປາຣີສແຊງແຊກແມງ. ໂອແຊເຈົ້າບ້ານຟອມໃນຊ່ວງຫຼັງຖືວ່າບໍ່ຄ່ອຍດີ, ຜົນງານແຂ່ງເກມຮັບມີບັນຫາ, ເສຍປະຕູຄ່ອນຂ້າງງ່າຍ ໂດຍສະເພາະເວລາທີ່ພົບກັບທີມໃຫຍ່. ສ່ວນເປເຊທີມເຢືອນ ສັກກະຍະພາບໂດຍລວມຖືວ່າເໜືອກວ່າຢ່າງຊັດເຈນ, ເກມບຸກມີຄວາມຈັດຈ້ານ ແລະ ຍິງປະຕູໄດ້ຄ່ອນຂ້າງສະໝ່ຳສະເໝີ. ຮູບເກມຄາດວ່າໂອແຊໜ້າຈະເນັ້ນຕັ້ງຮັບເລິກ ແລ້ວລໍຈັງຫວະການຫຼິ້ນເກມສວນກັບ. ສ່ວນປາຣີສໜ້າຈະຄອງບານຕໍ່ເນື່ອງ, ໃຊ້ຄວາມໄວ ແລະ ຄຸນນະພາບເກມບຸກກົດດັນຕະຫຼອດທັງເກມ. ຫາກປາຣີສພວກເຂົາສາມາດຍິງປະຕູແລກຂຶ້ນນຳໄດ້ໄວ, ເກມຈະເປີດ ແລະ ເຮັດໃຫ້ສະກໍໄຫຼຍາວໄດ້. ການຄາດການສະກໍທີ່ໜ້າຈະເກີດຂຶ້ນ, ເປເຊຈະບຸກເໝົາຊະນະໂອແຊໄປດ້ວຍສະກໍ 3 ປະຕູຕໍ່ 0. ມາຕໍ່ຄູ່ທີສອງໃນສຶກບຸນເດສລີກາເຢຍລະມັນ ເຕະໃນເວລາ 2 ໂມງ 30 ຂອງຄືນນີ້. ການພົບກັນລະຫວ່າງຊັງເພົາລີຈະເປີດບ້ານຕ້ອນຮັບການມາເຢືອນຂອງຄາບບຸກ. ຊັງເພົາລີເຈົ້າບ້ານຟອມໃນຊ່ວງຫຼັງຂຶ້ນໆລົງໆ, ເກມບຸກຍັງຄົງພໍມີທີເດັດ, ແຕ່ເກມຮັບເສຍປະຕູຄ່ອນຂ້າງງ່າຍເມື່ອຖືກກົດດັນໜັກ. ເກມໃນບ້ານຂອງພວກເຂົາມັກຈະສູ້ໄດ້ດີ ເພາະມີແຮງເຊຍຈາກແຟນບານຄອຍສະໜັບສະໜູນ. ສ່ວນຮຳບຸກຟອມໃນຊ່ວງຫຼັງຖືວ່າດູດີກວ່າເລັກນ້ອຍ, ເກມໃນລະດູການນີ້ມີຄ່າສະເລ່ຍໃນການຍິງປະຕູທີ່ດີ, ແຕ່ເກມເຢືອນຂອງພວກເຂົາຍັງຖືວ່າບໍ່ຄ່ອຍຄົງເສັ້ນຄົງວາ ແລະ ຍັງມີບັນຫາເລື່ອງເກມຮັບ. ຮູບເກມໜ້າຈະອອກມາແບບອຶດອັດ, ໜ້າຈະບໍ່ເປີດແລກກັນຫຼາຍ. ຊັງເພົາລີອາດຈະພະຍາຍາມເປີດເກມບຸກເລັກນ້ອຍ, ສ່ວນຮຳບຸກໜ້າຈະເນັ້ນຄວາມຮັດກຸມ ແລ້ວລໍຈັງຫວະການຫຼິ້ນເກມສວນກັບ. ມີໂອກາດສະເໝີຄ່ອນຂ້າງສູງໃນເກມນີ້ ແລະ ສະກໍອາດຈະບໍ່ຫຼາຍ. ການຄາດການສະກໍທີ່ໜ້າຈະເກີດຂຶ້ນ, ຊັງເພົາລີຈະເປີດບ້ານແບ່ງແຕ້ມກັບຮຳບຸກໄປດ້ວຍສະກໍ 1 ປະຕູຕໍ່ 1. ມາຕໍ່ຄູ່ທີສອງໃນລາຍການແຊມປຽນຊິບ ເຕະໃນເວລາ 3 ໂມງ 00 ຂອງຄືນນີ້. ການພົບກັນລະຫວ່າງດາບີເຄົາຕີ້ຈະເປີດບ້ານຕ້ອນຮັບການມາເຢືອນຂອງເວສບອມບິດອາວບຽນ. ດາບີເຄົາຕີ້ຟອມໃນຊ່ວງຫຼັງຖືວ່າໃຊ້ໄດ້ເລີຍ, ເກມໃນບ້ານມີຄວາມແຂງພໍສົມຄວນ, ຍິງປະຕູໄດ້ຄ່ອນຂ້າງສະໝ່ຳສະເໝີ, ແນວບຸກມີຄວາມດຸດັນ, ກ້າເປີດເກມບຸກ. ສ່ວນເວສບອມຟອມຕົກຢ່າງຊັດເຈນ, ແພ້ຕໍ່ເນື່ອງຫຼາຍເກມ, ເກມຮັບເສຍປະຕູງ່າຍ, ຄວາມໝັ້ນໃຈລົດລົງ, ໂດຍສະເພາະໃນການຫຼິ້ນເກມເຢືອນ. ຮູບເກມຄາດວ່າດາບີໜ້າຈະເປັນຝ່າຍທີ່ເປີດເກມບຸກໃສ່ຕັ້ງແຕ່ຕົ້ນເກມ, ໃຊ້ເກມຈາກທາງລິມເສັ້ນ ແລະ ລູກຕັ້ງເຕະໃນການໂຈມຕີ. ສ່ວນເວສບອມໜ້າຈະເນັ້ນຮັບ ແລະ ລໍຈັງຫວະການຫຼິ້ນເກມສວນກັບ, ແຕ່ເກມຮັບຍັງບໍ່ຄ່ອຍນິ່ງ. ຫາກດາບີພວກເຂົາເປັນຝ່າຍທີ່ໄດ້ປະຕູແລກ, ມີໂອກາດທີ່ຈະຄຸມເກມໄດ້ຍາວໆ. ການຄາດການສະກໍທີ່ໜ້າຈະເກີດຂຶ້ນ, ດາບີເຄົາຕີ້ຈະເປີດບ້ານເຊືອດເອົາຊະນະເວສບອມໄປດ້ວຍສະກໍ 2 ປະຕູຕໍ່ 1. ສຸດທ້າຍນີ້, ຖ້າທຸກຄົນສົນໃຈແນວທາງດີໆແບບນີ້, ຢ່າລືມກົດໄລ, ກົດແຊອອກໄປເພື່ອເປັນແນວທາງເພີ່ມເຕີມ. ແລະ ໃຜສົນໃຈຢາກລົງທຶນ, ສາມາດກົດລິ້ງທາງໜ້າຊ່ອງໄດ້ເລີຍເດີ້.